ສະບາຍດີເດີພີ່ນ້ອງ ສະບາຍດີສຸຜູ້ສຸຄົນພີ່ນ້ອງເອີຍ ສຸໝ່ອງສຸບ່ອນ. ຖ່າຍຄລິບໄວ້ ມື້ນີ້ມາອັນນັ້ນເດີພີ່ນ້ອງເດີ ມາງານຂາວດຳພີ່ນ້ອງເອີຍ ຕ່າງຖິ່ນພີ່ນ້ອງເນາະ. ເມືອງຫຍັງແມ່? ເມືອງຈຳພອນບໍ? ເມືອງຈຳພອນພີ່ນ້ອງເອີຍ ບ້ານເຫຼົ່າໝາກຂ່າ ເມືອງຈຳພອນ ແຂວງສະຫວັນນະເຂດເຮົາພີ່ນ້ອງເອີຍເນາະ. ຈາກບ້ານເຮົາມານີ້ກໍປະມານ 30 ຫຼັກພີ່ນ້ອງເອີຍ ມາຜູ້ດຽວ ແຕ່ມາພໍ້ພໍ່ແມ່ຢູ່ບ້ານອານພີ່ນ້ອງເອີຍເນາະ ບ່ອນພໍ່ແມ່ ໂດຍ ມາແຕ່ກາງພຸດສີ ມາງານດຽວກັນພີ່ນ້ອງເອີຍ ງານຂາວດຳພີ່ນ້ອງມື້ນີ້ເນາະ ຕ່າງຖິ່ນເດ້ພີ່ນ້ອງເອີຍ ກຳລັງກິນເຂົ້າກິນນ້ຳຢູ່ທາງນັ້ນ. ໂດຍ ມາເດີພີ່ນ້ອງ ມາເດີ ກິນເຂົ້ານຳກັນເດີ ກິນເຂົ້າທີດຽວເດີພີ່ນ້ອງ ມາກິນເຂົ້າທີດຽວ. ອາຫານເພິ່ນກໍຊິບໍ່ຄືກັນເດ້ພີ່ນ້ອງເອີຍ ກັບບ້ານເຮົາ ບ້ານເຮົາຊິມີລາບ ລາບຂາວ ລາບແດງ. ເບິ່ງພີ່ນ້ອງເບິ່ງ ໃຫ້ເບິ່ງກ່ອນ ແປັບໜຶ່ງພີ່ນ້ອງເນາະ. ໂດຍ ບ້ານເຮົາເອີ້ນລາບ ນີ້ພີ່ນ້ອງເອີຍ ອັນນີ້ບໍ່ລາບ ແຈ່ວເພຍ ບ້ານທາງນີ້ເຮັດລາບທາງນີ້ບໍ່? ອັນນີ້ບໍ່ລາບ ລາບທາງເຮົາຊິເປັນລາບສຸກ ຕົວນີ້ບໍ່ແມ່ນ. ໂດຍ ພິຈາລະນາ ອັນນີ້ເພິ່ນໃຫ້ຈ້ຳໄດ້ນີ້ ຈ້ຳເລີຍ. ຄັນວ່າບ້ານຂ້ອຍເອີ້ນວ່າ ຂົ້ວຈ້ຳແຈ່ວ. ໂດຍ ຕາວທໍ ແຕ່ບໍ່ໄດ້ໃສ່ໝາກເລັ່ນ ເນາະ ມີແຕ່ບໍ່ໃສ່ໝາກນາວ ໃສ່ໝາກນາວ ສຸກ ເພິ່ນແບບເພິ່ນສຸກ ເພິ່ນຄັ້ນສົມເລີຍ ບໍ່ຈັກແດ່ເນາະ. ຄັ້ນສົມ ເອົາກິນ ກິນ ພໍກິນ ລອງເບິ່ງກ່ອນພີ່ນ້ອງເອີຍ. ລວກກ່ອນ ລວກມາຕ້ອງມາຊອຍ. ໂດຍ ໂດຍ ແບບນີ້ນະ ກິນຢູ່ພີ່ນ້ອງ. ກະສະຫຼຸບແລ້ວກະຊີ້ນງົວຄືເກົ່າຫັ້ນແຫຼະພີ່ນ້ອງເອີຍ ຕ່າງແຕ່ວ່າເມນູບໍ່ຄືກັນ. ນີ້ພີ່ນ້ອງນີ້ ນີ້ມີເຄື່ອງໃນເຄື່ອງຫຍັງນຳກັນເດ້ພີ່ນ້ອງເອີຍ. ນີ້ໃນຖົງນີ້ເພາະ ຊິກິນແບບຊີ້ນນີ້ ຫໍ່ແລ້ວເນາະ. ມາເດີພີ່ນ້ອງ ມາເດີ ແຈ່ວເພຍ ແຈ່ວເພຍ. ນີ້ເພາະ ມີຕົ້ມພີ່ນ້ອງ. ອົບ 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 ອັນນີ້ອົບ ແຊບໆ ເພິ່ນກຸ້ງກິນເຂົ້າແຊບໆ. ລຸຍ ລຸຍດຽວພີ່ນ້ອງເອີຍມື້ນີ້. ບໍ່ ກໍບອກລູກເຮົາຢູ່ ຂັບລົດກາຍບ້ານກາຍເມືອງໄດ້ທາງ. ໂດຍ ເອົາພີ່ເອົານ້ອງຂ້າງໜ້າເນາະ. ໂດຍ ເພິ່ນແບບວ່າເຂົ້າສິນທຳນຳກັນເດ້ພີ່ນ້ອງເອີຍເນາະ ແລ້ວກະພໍດີເພິ່ນເສຍ ເຮົາກໍມາສົ່ງສະການເພິ່ນ. ໂດຍ ໂອ້ ແມງວັນ ແມງວັນເນາະ. ດຽວເຂົາຈະອົບເອົາບໍ່ແມ່? ໂດຍ ໂດຍ ຄົນຫຼາຍໆ ພີ່ນ້ອງເອີຍ ຫຼາຍຈົນບໍ່ມີບ່ອນນັ່ງເລີຍ. ແມ່ນ ເຕັມ. ນີ້ກໍມີບ່ອນສ່ຽງດວງຄືກັນພີ່ນ້ອງເອີຍເນາະ ຄືກັບບ້ານເຮົາເນາະ ມີບ່ອນສ່ຽງດວງຄືກັນ. ໂດຍ. ແຂກຄົນຫຼາຍເລີຍ. ໃກ້ຮອດເວລາແລ້ວພີ່ນ້ອງເອີຍ ໄດ້ກໍບໍ່ ໂດຍ ແບບວ່າອັນນັ້ນເດ້ ເພິ່ນໄປເຂົ້າສິນທຳນຳກັນເດ້ກັບແຕ່ຂ້ອຍ ຢູ່ເໜືອພຸ້ນ ຢູ່ເຊໂນພຸ້ນ ມາສົ່ງສະການເພິ່ນພີ່ນ້ອງເອີຍເນາະ. ກຳລັງໃກ້ຊິໄດ້ເວລາແລ້ວພີ່ນ້ອງເອີຍ ຕອນນີ້ບ່າຍໂມງ ຄົນກໍຫຼາຍໆພຸ້ນ ຢູ່ໃນຄົວນະກໍບໍ່ໃຫ້ເວົ້າ ເພິ່ນກຳລັງຊິເຄື່ອນສົບພີ່ນ້ອງເນາະ. ທາງຫຼັງໜ່ວຍໂລງສົບກຳລັງ ປ່າຊ້າຢູ່ໄກບໍ່ບ່າວ? ໄກ ໄກເຕີບ. ທາງເຂົ້າມາພຸ້ນບໍ່? ແມ່ນ ທາງເຂົ້າມາ. ໂດຍ ໂດຍ. ເຈົ້າກໍມັກຖ່າຍຄລິບ. ແມ່ນ. ເຄີຍເຫັນຢູ່ນະ. ຮະ? ເຄີຍເຫັນຢູ່ບໍ່? ເຄີຍເຫັນແຕ່ຄລິບ. ໂດຍ. ບ່າວຍັງຊິຊື່ເຟສເຈົ້າ? ຊື່ຊ່ອງນະ ຊ່ອງນ້ອງມິນີ. ພີ່ນ້ອງເອີຍ FC ຮູ້ຈັກເພິ່ນກໍໄດ້ເນາະ ເພິ່ນເຄີຍຕິດຕາມເຮົາຢູ່ບໍ່ຈັກ. ເຄີຍເຫັນ. ມາຕ່າງຖິ່ນພີ່ນ້ອງເອີຍ ມື້ນີ້ເດີນທາງມາປະມານ 30 ກິໂລ ຈາກບ້ານເຮົາມາປະມານ 30 ໂລ. ມາແຕ່ເກົ່າກໍມານຳກັນແລ້ວ ມາແຕ່ລວມແຕ່ເຊໂນພຸ້ນ ແລ້ວກໍລົງມາ ແລ້ວກໍມາແຍກກັນຢູ່ທາງເຂົ້ານີ້ ຂ້ອຍກໍເມືອ ເພິ່ນກໍເຂົ້າມານີ້. ມາເຮັດໄດ້ກໍໄດ້ເດ້ ຄລິບເນາະ. ແມ່ນ. ຄືຝົນຢາກຕົກພີ່ນ້ອງເອີຍ ມື້ນີ້ເນາະ ບັນຍາກາດຄ້າຍໆຝົນຊິຕົກພີ່ນ້ອງເອີຍ. ລົດທີມງານໂລງສົບເພິ່ນກຳລັງເຂົ້າເຄື່ອນພີ່ນ້ອງເອີຍ. ຊິຖ່າຍທອດໃຫ້ເບິ່ງພີ່ນ້ອງເອີຍເນາະ ປະເພນີບ້ານເພິ່ນຄືກັນກັບບ້ານເຮົາຫຼືບໍ່. ກຳລັງເຄື່ອນອອກມາພີ່ນ້ອງເນາະ. ໂອ້ ເພິ່ນຍັງມີກະບອງເດ້ພີ່ນ້ອງເອີຍ ທາງເພິ່ນ ໄກ່ເພິ່ນບໍ່ຈັກ. ສົ່ງສະການເພິ່ນພີ່ນ້ອງເອີຍ ພໍ່ໃຫຍ່ເງາະ ເພິ່ນກໍໄປປິ່ນໄປປົວລູກຊາຍເພິ່ນ ຢູ່ບ້ານກາງໂພສີ ຢູ່ເຊໂນພີ່ນ້ອງເອີຍເນາະ ໝ່ອງແມ່ມິນີໄປປິ່ນໄປປົວພຸ້ນແຫຼະພີ່ນ້ອງເອີຍເນາະ. ກະສະໜິດສະໜົມເລື່ອງເຄີຍກັນ ເຮົາກະໄດ້ມາສົ່ງສະການເພິ່ນມື້ນີ້ຄັ້ງສຸດທ້າຍແລ້ວ. ເພິ່ນປ່ວຍມາກະຫຼາຍເດືອນເຕີບແລ້ວໄດ໋ພີ່ນ້ອງເອີຍເນາະ. ກະເສຍພີ່ນ້ອງເອີຍເນາະ ຮອດມື້ຮອດຍາມ ຮອດຍາມໃຜລາວ ວາລະສຸດທ້າຍພີ່ນ້ອງເອີຍ ໜີບໍ່ມົ້ມໃຜກະໄດ້ ຊິໄວຊິຊ້າ ຊິກ່ອນຊິຫຼັງ ແຄ່ນັ້ນແຫຼະພີ່ນ້ອງເນາະ. ຜູ້ຢູ່ກະສູ້ຕໍ່ໄປພີ່ນ້ອງເອີຍ. ເດ້ ຜູ້ຢູ່ທ້າຍນະ ລູກຊາຍເພິ່ນພີ່ນ້ອງເອີຍ. ບ້ານເຫຼົ່າໝາກຄາພີ່ນ້ອງເອີຍເນາະ ເມືອງຈຳພອນ ແຂວງສະຫວັນນະເຂດ ແຂວງດຽວກັນພີ່ນ້ອງເອີຍ ແຕ່ວ່າຕ່າງເມືອງ ຄົນລະເມືອງກັບບ້ານເຮົາ. ບ້ານເຮົາເມືອງສອງຄອນ ເພິ່ນເມືອງຈຳພອນ ຂຶ້ນກັບແກ້ງກອກພີ່ນ້ອງເອີຍເນາະ. ພິ່ນຊິເປີດເພງແລ້ວນີ້ພີ່ນ້ອງເອີຍ. ເພິ່ນເຮັດຫຍັງພີ່ນ້ອງເອີຍ ຕື່ນເບິດ ໄປເຄາະບໍ່ເຄາະສົ່ງນັ້ນນີ້ເນາະ. ເຄື່ອນສົບໄປແລ້ວພີ່ນ້ອງເອີຍ. ກຳລັງມາພີ່ນ້ອງເອີຍ ຄົນກໍໄດ້ ບໍ່ ຂ້ອຍບໍ່ໄດ້ຂັງໃດ. ກຳລັງມາພີ່ນ້ອງເນາະ ໄປພີ່ນ້ອງໄປ ນຳເພິ່ນໄປ. ມາຮອດປ່າຊ້າພຸ້ນແລ້ວພີ່ນ້ອງເອີຍ. ບໍ່ທຳມະດາພີ່ນ້ອງເອີຍ ເພື່ອຊິມາຮອດ ຫົນທາງໄກເດ້ພີ່ນ້ອງເອີຍ ໄກຫຼາຍ ໄກຫຼາຍ ຈາກບ້ານມານີ້ກະປະມານ 3 ກິໂລ 4 ກິໂລພຸ້ນແຫຼະພີ່ນ້ອງເອີຍ ບໍ່ໄດ້ໃກ້ເດ້ ຈາກບ້ານມານີ້ນະ. ລູກຫຼານເພິ່ນບວດຈູງພີ່ນ້ອງເອີຍ ເອື້ອຍອ້າຍນ້ອງ ຈູງເພິ່ນຂຶ້ນສະຫວັນຊັ້ນຟ້າ ຄັ້ງສຸດທ້າຍແລ້ວພີ່ນ້ອງເອີຍເນາະ. ຫຼາຍເດ້ພີ່ນ້ອງ ຫຼາຍ ຫຼາຍ ຄົນຫຼາຍເລີຍເນາະ. ມາຮອດປ່າຊ້າແລ້ວພີ່ນ້ອງເອີຍເນາະ. ຮອດປ່າຊ້າແລ້ວພີ່ນ້ອງເອີຍ ເພື່ອຊິມາຮອດກໍບໍ່ທຳມະດາພີ່ນ້ອງເນາະ ເພື່ອຊິມາຮອດໄກອີ່ຫຼີເນາະ. ໂອ້ ເພິ່ນຊິເອົານ້ຳໝາກພ້າວລ້າງຂ້າງແນ່ໄດ໋ນີ້ພີ່ນ້ອງເອີຍ ເປັນຜ້າໝາກພ້າວເດ້. ບ້ານເຮົານະບໍ່ໄດ້ລ້າງພີ່ນ້ອງເອີຍເນາະ ປະເພນີບໍ່ຄືກັນ. ອັນນີ້ເພິ່ນບໍ່ທັນໄດ້ອັດໃຫ້ເຮົາເບິ່ງນະ ໄດ້ເຫັນຜ້າໝາກພ້າວນະ ຢ້ານເພິ່ນຊິລ້າງໜ້າສົບຄັກແນ່ເດ້ນີ້. ສາສະໜາຄືກັນພີ່ນ້ອງເອີຍ ແຕ່ວ່າປະເພນີແຕ່ລະໝູ່ບ້ານມັນຊິມີຄວາມແຕກຕ່າງກັນ. ໄປທາງໃດລະພີ່ນ້ອງເອີຍ ເຮົາລືມເບິ່ງໝາກພ້າວ ເພິ່ນເອົາໄປທາງໃດລະ ເພິ່ນເອົາໄປລ້າງນະໃສບຸ. ໂອ້ ເພິ່ນເອົາໄປໃຫ້ຢູ່ພຸ້ນພີ່ນ້ອງ ຄືຊິແມ່ນພຸ້ນ ໝ່ອງສັງກະສີພຸ້ນ ເພິ່ນບໍ່ໄດ້ລ້າງໜ້າ. ມາຊູມໃຫ້ເບິ່ງເຮົາເອີຍ ເພິ່ນຊິແຕ່ງອີ່ຫຍັງອີກໄດ໋ນະເດ ແຕ່ງພາເຂົ້າພານ້ຳໃຫ້ໄດ໋ພີ່ນ້ອງເອີຍ. ນີ້ລູກຊາຍເພິ່ນພີ່ນ້ອງເອີຍ. ພະຍາເດ້ ພະຍາເດ້ ພະຍາລະແຕ່ງນະ ຄືຢູ່ພວກ ເພິ່ນຊິຕັດກະບອງອີກເດ້ພີ່ນ້ອງເອີຍ ຊິຫັ່ນກະບອງ. ໂອ້ເດ້ ໂອ້ ເພິ່ນຫັ່ນກະບອງພີ່ນ້ອງເນາະ. ນີ້ເພິ່ນຊິແຕ່ງພາເຂົ້າໃຫ້ພີ່ນ້ອງຫັ້ນນະ. ໄປຫາຟືນຊະກ່ອນພີ່ນ້ອງເນາະ ເຮົາບໍ່ທັນໄດ້ເອົາຟືນມາວາງນຳເພິ່ນຊ້ຳ. ກຳລັງທຳພິທີຢູ່ພີ່ນ້ອງເນາະ. ລູກຫຼານພີ່ນ້ອງເອີຍເນາະ ເພິ່ນຊິມາໃຫ້ນຳນ້ຳໝາກພ້າວລ້າງໜ້າເດ້ພີ່ນ້ອງເອີຍ. ລູກສາວເພິ່ນເປັນຫຍັງ? ກຳແລກເອົາໜ້ອຍໜຶ່ງນະ. ໄປພີ່ນ້ອງ ໄປເຂົ້າໄປວາງ ມາພີ່ນ້ອງເອີຍ. ເດ້ພີ່ນ້ອງເພິ່ນໂຫດ. ໂອ້ ຖິ້ມໄປ ບໍ່ຕ້ອງເອົາໄປ ນຳຕໍ່ຢູ່ບໍ່? ພໍ່ໃຫຍ່ເງາະເອີຍ ເກີດດີເທິງສຸກເດີ. ເອີຍ ເງາະເອີຍ ໄປລະບາດນີ້ ຕ່າງຄົນຕ່າງໄປ ຂຶ້ນສະຫວັນຊັ້ນຟ້າ ສະຫວັນຊັ້ນຟ້າ. ໄປ ໄປ ເຂົາວາງໄວ້ນຳໝູ່ຕິ ເພິ່ນ ແລ້ວເລີຍ ບາດດຽວເລີຍ ໂອ້ ບາດດຽວເລີຍ ເບິ່ງເລກນະ ປຶບ ໂອ້ຍ ບໍ່ແຕກ ບາດດຽວ ບາດດຽວ ຈົວະໂລດ. ເຂົາຊິເບິ່ງເລກເພິ່ນວ່າ ເອົາ ຈົວະ ເບິ່ງເລກ ເບິ່ງເລກຕົກລົງແລ້ວກໍ ໂອ້ຍ ໂອ້ຍ ມັນຫຼາຍຮູໂພດນະ ມັນບໍ່ມີເລກ. ເອົາ ຕົວໃດ ໄດ້ຕົວໃດບາດນີ້? ພັນມັນໂປະແລ້ວແມ່ ຈົວະ ນີ້ ຕົວນີ້ມັນຊິເຮັດ ຕົວນີ້ເຮັດອອກທາງຂ້າງ ຄົນຫຼາຍຂະໜາດ. ຜົມໄປເອົາກ່ຽວ ໄປຜ່າໝາກພ້າວ ຄົນຫຼາຍແທ້ຫຼາຍວ່າພີ່ນ້ອງເອີຍ. ເຮົາກໍຊິໄດ້ກັບແລ້ວພີ່ນ້ອງເອີຍ ບາດນີ້ ເພື່ອຊິເມືອຮອດ ປະມານເກືອບຊົ່ວໂມງພຸ້ນແຫຼະພີ່ນ້ອງເອີຍ 30 ຫຼັກ. ດີແຕ່ວ່າທາງດຳພີ່ນ້ອງເອີຍເນາະ ອອກໄປວິດນີ້ກໍແລ່ນທາງດຳເລີຍ. ເອົາ ເຫັນແລ້ວເຮີ້ຍ ນານ 010 ເຮີ້ຍ. ເພິ່ນຍັງນັບຖືປະເພນີຮີດຄອງຜູ້ເຖົ້າບູຮານເພິ່ນພີ່ນ້ອງເອີຍເນາະ ຜູ້ເຖົ້າບູຮານເຮົານັບຖືກັນມາພີ່ນ້ອງເອີຍ. ເພິ່ນຍັງເອົານ້ຳໝາກພ້າວລ້າງໜ້າຢູ່ ແຕ່ວ່າທາງບ້ານເຮົາມັນບໍ່ມີເລີຍເດ້ນ້ຳໝາກພ້າວ ຊິບໍ່ຄືກັນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ເອົາໄວ້ສ່ຳນີ້ກ່ອນ. ສຳລັບຄລິບນີ້ ຂອບຄຸນຫຼາຍໆ ພີ່ນ້ອງທຸກຜູ້ທຸກຄົນ ທຸກກຳລັງໃຈ ທຸກຄອມເມັນພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີ.